ເຊິ່ງວ່າແຂວງຄຳມ່ວນໄດ້ມີການຈັດພິທີປະກາດການຈັດຕັ້ງອົງການໄອຍະການປະຊາຊົນແຂວງຄຳມ່ວນ ພ້ອມກັບຮັບຟັງຄຳໂອ້ລົມຈາກຮອງເລຂາພັກແຂວງ. ພິທີຈັດຂຶ້ນໃນມື້ວັນທີ 17 ມິຖຸນາ ປີ 2025 ໂດຍການເປັນປະທານຂອງທ່ານ ວົງເພັດ ຈິດປັນຍາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ, ທ່ານ ບົວພັນ ແສງຈັນ ຮອງປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍບັນດາອົງການຈັດຕັ້ງທີ່ກ່ຽວຂ້ອງເຂົ້າຮ່ວມ. ໂດຍປະຕິບັດຕາມຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ສະບັບເລກທີ 368/ອອປສ ລົງວັນທີ 2 ພຶດສະພາ ປີ 2025 ວ່າດ້ວຍການຍົກຍ້າຍຮອງຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ໄປຮັບໜ້າທີ່ໃຫ້ຢູ່ຫ້ອງວ່າການປົກຄອງແຂວງຄຳມ່ວນ, ຂໍ້ຕົກລົງຂອງທ່ານເຈົ້າແຂວງຄຳມ່ວນ ສະບັບເລກທີ 892/ຈຄ ລົງວັນທີ 27 ພຶດສະພາ ປີ 2025 ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ ໄປຮັບຜິດຊອບໜ້າທີ່ໃໝ່ຢູ່ສະພາປະຊາຊົນແຂວງຄຳມ່ວນ. ທ່ານເຈົ້າແຂວງຕົກລົງຍົກຍ້າຍທ່ານ ນິລະພົນ ສຸວັນນະລາດ ໄປຮັບຜິດຊອບໜ້າທີ່ໃໝ່ຢູ່ສະພາປະຊາຊົນແຂວງ ແລະ ຮັບຟັງມະຕິຕົກລົງຂອງສະພາປະຊາຊົນແຂວງ ສະບັບເລກທີ 182/ຄປຈ ສພຄ ລົງວັນທີ 10 ມິຖຸນາ ປີ 2025 ວ່າດ້ວຍການຮັບເອົາພະນັກງານນຳພາຄຸ້ມຄອງທີ່ຍົກຍ້າຍມາຈາກອົງການປົກຄອງແຂວງມາຮັບຜິດຊອບໜ້າທີ່ເປັນຮອງເລຂາທິການສະພາປະຊາຊົນແຂວງ. ໃນໂອກາດດຽວກັນ, ທ່ານ ວົງເພັດ ຈິດປັນຍາ ກໍໄດ້ມີຄຳເຫັນໂອ້ລົມເພື່ອພ້ອມກັນສືບຕໍ່ປັບປຸງແກ້ໄຂຈຸດທີ່ເຫັນວ່າຍັງອ່ອນ ແລະ ຄົງຄ້າງໃນສະເພາະໜ້າ, ເຊິ່ງທ່ານໄດ້ສະເໜີໃຫ້ຄະນະພັກ, ຄະນະນຳ ແລະ ພະນັກງານລັດຖະກອນໃນທົ່ວຂົງເຂດອົງການໄອຍະການປະຊາຊົນແຂວງ ໃຫ້ສືບຕໍ່ເອົາໃຈໃສ່ຕໍ່ວຽກງານໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານໃຫ້ຫຼາຍຂຶ້ນກວ່າເກົ່າ, ເພື່ອສ້າງໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດສູງສົ່ງ, ພ້ອມກັນບຸກທະລຸທາງດ້ານແນວຄິດຈິນຕະນາການ, ແກ້ໄຂທຸກບັນຫາທີ່ຍັງອັດຕັນການບໍລິຫານວຽກງານໃຫ້ມີການຫັນປ່ຽນໄປໃນທາງທີ່ດີ, ສືບຕໍ່ປັບປຸງກົນໄກການປະສານງານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການດຳເນີນຄະດີຕາມຂະບວນການຍຸຕິທຳ. ໂດຍສະເພາະເຈົ້າໜ້າທີ່ອົງການສືບສວນສອບສວນສານປະຊາຊົນ ແລະ ພະແນກຍຸຕິທຳ ຕາມພາລະບົດບາດ, ສິດ, ໜ້າທີ່ຂອງຕົນ ເພື່ອຮັບປະກັນເຮັດໃຫ້ການດຳເນີນຄະດີຕ່າງໆ ຖືກຕ້ອງກັບຄວາມເປັນຈິງ ແລະ ຖືກຕ້ອງຕາມກົດໝາຍ.